ເມື່ອບໍ່ດົນມານີ້, ອຳນາດການປົກຄອງບ້ານໃຫຍ່ພັດທະນານາແກ້ວ ໄດ້ຈັດກອງປະຊຸມຝຶກອົບຮົມໄລຍະສັ້ນໃຫ້ກັບກຸ່ມເປົ້າໝາຍເສບຢາເສບຕິດຂຶ້ນຢ່າງເປັນທາງການ, ໂດຍໃຫ້ກຽດເຂົ້າຮ່ວມເປັນປະທານ ມີທ່ານນາງ ພູໄພທອງ ພິມມະວົງສາ ປະທານກວດກາພັກລັດເມືອງ, ທັງເປັນຜູ້ຊີ້ນຳບ້ານໃຫຍ່ພັດທະນານາແກ້ວ, ທ່ານພັນໂທ ວິຊຽນ ດວງຄຳ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ມີອ້າຍນ້ອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຊີ້ນຳບ້ານໃຫຍ່, ລວມທັງເກົ້າຂະແໜງການທີ່ກ່ຽວຂ້ອງຂອງບ້ານ, ລູກຫຼານທີ່ນອນຢູ່ໃນກຸ່ມເປົ້າໝາຍ, ຕົກເປັນເຫຍື່ອຂອງຢາເສບຕິດ ແລະ ພໍ່ແມ່ຜູ້ປົກຄອງ. ພ້ອມນີ້ຍັງມີແຂກທີ່ຖືກເຊີນຫຼາຍພາກສ່ວນເຂົ້າຮ່ວມ. ທ່ານ ຄຳພຸກ ພູມມະສິດ ເລຂາຄະນະພັກຮາກຖານ, ນາຍບ້ານບ້ານໃຫຍ່ພັດທະນານາແກ້ວ ໃຫ້ຮູ້ວ່າ ຊຸດຝຶກອົບຮົມໄລຍະສັ້ນໃຫ້ແກ່ກຸ່ມເປົ້າໝາຍເສບຢາເສບຕິດຄັ້ງນີ້ ແມ່ນໄດ້ຈັດປະຕິບັດຕາມແຜນແມ່ບົດຍຸດທະສາດພັດທະນາເສດຖະກິດສັງຄົມຂອງບ້ານ ທີ່ໄດ້ກຳນົດໄວ້ໃນໄລຍະ 5 ປີຕໍ່ໜ້າ, ໂດຍໄດ້ຫັນເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ກາຍເປັນຂອງທົ່ວປວງຊົນລາວທັງຊາດ ເພື່ອສະກັດກັ້ນ, ຕ້ານກັບບັນດາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ. ເຊິ່ງໃນບັ້ນຝຶກອົບຮົມໄລຍະສັ້ນເທື່ອນີ້ ໂດຍມີລູກຫຼານຊາວໜຸ່ມໄວໜຸ່ມທີ່ຫຼົງຜິດນອນຢູ່ໃນກຸ່ມເປົ້າໝາຍເສບຢາເສບຕິດ ເປີດໃຈເຂົ້າຮ່ວມສຶກສາອົບຮົມ, ເຊື່ອມຊຶມຮັບຮູ້ເຖິງຜົນກະທົບ ແລະ ຜົນຮ້າຍຈາກໄພອັນຕະລາຍຂອງຢາເສບຕິດທັງໝົດ 53 ຄົນ, ຍິງສາມຄົນ. ຈຸດປະສົງກໍເພື່ອປັບປ່ຽນພຶດຕິກຳຂອງເຂົາເຈົ້າທີ່ເຄີຍເຄື່ອນໄຫວມົ້ວສຸມຢາເສບຕິດ ທີ່ຜິດຕໍ່ລະບຽບກົດໝາຍຂອງບ້ານເມືອງ ໃຫ້ກັບຄືນກາຍເປັນຄົນດີຂອງສັງຄົມ, ທັງເປັນກຳລັງແຮງສຳຄັນ ເພື່ອປະກອບສ່ວນເຂົ້າໃນການຈັດຕັ້ງຜັນຂະຫຍາຍສອງໜ້າທີ່ຍຸດທະສາດຂອງພັກ, ເປັນເຈົ້າການເອົາໃຈໃສ່ສະກັດກັ້ນບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ເປັນຕົ້ນແມ່ນບັນຫາຢາເສບຕິດທີ່ໄດ້ກົດໜ່ວງຖ່ວງດຶງຕໍ່ການພັດທະນາເສດຖະກິດສັງຄົມຂອງຊາດ, ເວົ້າສະເພາະພາຍໃນບ້ານໃຫຍ່ພັດທະນານາແກ້ວ ເມືອງຊະນະສົມບູນ ແຂວງຈຳປາສັກ ໃຫ້ໄດ້ຮັບການປັບປຸງແກ້ໄຂດີຂຶ້ນເທື່ອລະກ້າວ. ສຳລັບຊຸດຝຶກອົບຮົມໄລຍະສັ້ນໃຫ້ແກ່ກຸ່ມເປົ້າໝາຍເສບຢາເສບຕິດຄັ້ງນີ້ ໄດ້ຈັດຂຶ້ນຢູ່ທີ່ຫ້ອງການປົກຄອງບ້ານດັ່ງກ່າວ.